ໃຫ້ເລືອກສິ່ງທີ່ຈະເຂົ້າມາໃນສະໝອງຂອງເຮົາ ເພາະວ່າມັນມີອິດທິພົນຕໍ່ກັບໂຕຂອງເຮົາ. ທຸກຄົນຄິດເບິ່ງວ່າສິ່ງທີ່ເຮົາກິນ, ອາຫານທີ່ເຮົາກິນ ມັນສົ່ງຜົນກະທົບ. ຖ້າເຮົາກິນອາຫານທີ່ບໍ່ດີ ມັນຈະເຮັດໃຫ້ເຮົາອ້ວນ. ຖ້າເຮົາກິນອາຫານທີ່ດີ ມັນກໍຈະເຮັດໃຫ້ເຮົາສາມາດມີຊິກແພັກ. ໃຫ້ພະຍາຍາມລອງຄິດວ່າ ເມື່ອເຮົາລະວັງສິ່ງທີ່ເຮົາກິນ ເປັນຫຍັງເຮົາບໍ່ລະວັງສິ່ງທີ່ຈະເຂົ້າມາໃນສະໝອງ? ເຮົາຕ້ອງເລືອກເອົາສິ່ງທີ່ເຮົາເຫັນ ໄດ້ຍິນເຂົ້າມາໃນສະໝອງຂອງເຮົາ ເພາະວ່າເນາະ ສິ່ງທີ່ເຮົາໄດ້ຍິນເທົ່າກັບສິ່ງທີ່ເຮົາກິນ. ໃນສື່ນະ ມັນຈະມີປະເພດໂທລະທັດ ຫຼືວ່າເປັນທາງສື່ໂຊຊຽວມີເດຍ ເຟສບຸກ ອິນສະຕາແກຣມ. ໃນສື່ມັນຈະມີຂ່າວທີ່ເກີດຂຶ້ນ ເຊັ່ນວ່າ ຄົນຕີກັນ, ຄົນທຳຮ້າຍກັນ, ລົດລົ້ມ, ລົດຕຳກັນ. ສິ່ງພວກນີ້ມັນກໍເປັນຄວາມຈິງທີ່ເກີດຂຶ້ນໃນໂລກ, ແຕ່ວ່າມັນມີຄວາມຈິງທີ່ສວຍງາມກວ່ານັ້ນທີ່ເຮົາບໍ່ໄດ້ຮັບ. ເພາະວ່າສິ່ງທີ່ສື່ຮູ້ກໍຄືຄົນຈະດຶງດູດກັບສິ່ງລົບໆ ແລະກະຂ່າວມັນກໍເປັນອີກຊ່ອງທາງໜຶ່ງທີ່ຈະໃຫ້ຄົນເບິ່ງ ເພາະສິ່ງທີ່ສື່ຮູ້ວ່າຄົນຈະມັກສິ່ງລົບໆ ເຂົາເຈົ້າກໍເລີຍສ້າງກະແສ ສ້າງພາບ ເພື່ອທີ່ຈະໃຫ້ມັນເປັນກະແສດັງຂຶ້ນມາ ແລະຈະໃຫ້ມີຄົນເບິ່ງເນາະ ເພື່ອທີ່ຈະໄດ້ໂຄສະນາ ໄດ້ເງິນມາ ຫຼືວ່າໄດ້ເງິນຈາກສະປອນເຊີທີ່ເຂົາເຂົ້າມາຕິດຕໍ່ໂຄສະນານຳຊ່ອງຂ່າວນັ້ນ. ສະນັ້ນແລ້ວເນາະ ເຮົາຕ້ອງຢຸດເບິ່ງຂ່າວທີ່ລົບໆ ເຊັ່ນວ່າສື່ເຟສບຸກມີຄົນໂພສສິ່ງທີ່ລົບໆ ເຮົາຕ້ອງຢຸດຕິດຕາມເຂົາຊະ ເພື່ອທີ່ຈະບໍ່ປ້ອນຂໍ້ມູນໃຫ້ສະໝອງເຮົາຄິດລົບ ເພາະວ່າມັນສາມາດເຮັດໃຫ້ເຮົາຄິດລົບ. ເຕ້ເຊື່ອວ່າສິ່ງທີ່ປ້ອນເຂົ້າມາໃນສະໝອງຂອງເຮົາ ສິ່ງລົບໆ ກໍຄືສິ່ງທີ່ເຮົາສົ່ງຕໍ່ໃຫ້ຄົນອື່ນ. ຖ້າເຮົາເບິ່ງບາງຢ່າງທີ່ລົບ ເຖິງແມ່ນວ່າເຮົາຈະບໍ່ໄດ້ຮູ້ສຶກວ່າມັນເປັນເລື່ອງທີ່ລົບ ແຕ່ທີ່ແທ້ຈິງມັນສາມາດເຮັດໃຫ້ເຮົາລົບໄດ້. ຖ້າເຮົາເບິ່ງສິ່ງທີ່ບໍ່ມີສາລະ ເວລາເຮົາເວົ້າອອກໄປ ສິ່ງທີ່ເຮົາເວົ້າມັນກໍບໍ່ມີສາລະ. ແຕ່ຖ້າເຮົາເບິ່ງສິ່ງທີ່ມີສາລະ ຫຼືວ່າບົດສຳພາດຂອງຄົນທີ່ມີຄວາມຄິດດີໆ ສິ່ງທີ່ເຮົາເວົ້າອອກໄປກໍຈະມີສາລະ ແລະກໍເປັນປະໂຫຍດກັບຄົນອື່ນທີ່ເຮົາໄດ້ເວົ້າອອກໄປ. ໂອເຄ ຫວັງວ່າຄລິບນີ້ຈະເປັນປະໂຫຍດໃຫ້ກັບທຸກຄົນ ເພື່ອທີ່ຈະເປັນແນວຄິດດີໆ ທີ່ໃຫ້ມີປະໂຫຍດ ແລະກໍຊ່ວຍຄວາມຄິດໃຫ້ດີຂຶ້ນ. ໂອເຄ ບາຍ. ຂ້ອຍ ເຕ້ ໄຊຍະສອນ.